ສຸກສະບາຍດີ ສຸຂີຈະເລີນພອນເນາະ. ມື້ນີ້ກໍຈະມາສອນວິທີຖັກຝ້າຍໃຍແມງມຸມ ຫຼືວ່າເຮັດປະຕູສະຫວັນ. ກ່ອນອື່ນກໍຕ້ອງໄປຫາໄມ້ມາເນາະ, ຈະເປັນໄມ້ສ່ອງໄຟ ຫຼືວ່າໄມ້ຫຼ່ຽມກໍໄດ້. ເຮົາກໍຕອກຕະປູໄລຍະຫ່າງປະມານ 5 ເຊັນ ຕິດໆກັນ, ຕອກແຕ່ທາງເທິງທັງທາງລຸ່ມ. ຫຼັງຈາກນັ້ນກໍເອົາຝ້າຍມາເນາະ ມາມັດສົ້ນລຸ່ມສຸດ ແລ້ວກໍມາເນັ່ງໃສ່ທາງເທິງ. ກໍຄືວິທີເນັ່ງກໍຕ້ອງເກາະຕະປູທີໜຶ່ງ ແລ້ວກໍມາເກາະຕະປູໂຕທີສອງ ແລ້ວກໍມາເກາະໃສ່ໂຕເທິງຄືກັນ. ກໍຄືໃຫ້ເຮົາເລື່ອນໄປເລື້ອຍໆ ເລື່ອນເກາະຂຶ້ນໄປເລື້ອຍໆ, ທາງເທິງກໍເກາະເລື່ອນໄປເລື້ອຍໆ, ເກາະຈົນກວ່າມັນຈະແລ້ວເນາະ, ແລ້ວກໍມັນກໍຊິເປັນປະຕູສະຫວັນໃຫ້ເຮົາ. ກໍຖືວ່າເຮົານີ້ເປັນສຳເລັດຕໍ່ໜ້າຮ້ານພະພຸດທະຮູບ.